ສູດກົ້ນງົວ ສູດເຂົ້າຕົ້ມ ເຂົ້າຕົ້ມໃສ່ກາກນ້ຳຕານ ເກືອ. ອາທິດປາຍພີ່ນ້ອງ ເລີ່ມປ່ຽນແປງຂຶ້ນມາ. ເຂົ້າຕົ້ມ ຕອນນີ້ບໍ່ຢາກກິນນ້ຳປານໃດ ກິນແຕ່ຕອນໄອ້ເສືອ. ເດ ເດ ເດ. ອາທິດປາຍ ຕົ້ມເຂົ້າໃຫ້ກິນ ກັບກາກນ້ຳຕານໃຫ້ຫ້ຳ ປ່ຽນເລີຍ ມີຄິວປ່ຽນເລີຍ ກຳລັງອ້ວນຂຶ້ນເລີຍ. ເສືອ ຕົ້ນທຶນຊື້ມາ 17,000 ໂຕນີ້ກໍຊື້ມາ 17,000 ຄືກັນ ແຕ່ຈ່ອຍ ໂຕນີ້ຈ່ອຍແຮງແຫຼະ 34,000 ພຸ້ນ. ເບິ່ງຈະມີກຳໄລບໍ່ເນາະ ຂໍໃຊ້ເວລາອີກ 2 ເດືອນ.